Welcome to ທຸກຄົນ ເຮົາກັບມາຮຽນຮູ້ໃນການສ້າງເວັບໄຊຂາຍເຄື່ອງ ໂດຍຜ່ານທາງ WordPress ອີກເທື່ອໜຶ່ງເນາະ E-commerce ເວັບໄຊ. ກ່ອນອື່ນໝົດ ເຮົາຈະລັອກອິນເຂົ້າ ເຮົາເຂົ້າມາເປີດໂປຣແກຣມ XAMPP ທີ່ເຮົາເຄີຍເປີດກ່ອນ Start ເພື່ອເຂົ້າໄປພອດຂອງເຮົາ 8080 ນີ້ ແລ້ວກໍມາ SQL ນີ້ ແລ້ວເພື່ອເຮົາຈະລັອກອິນເຂົ້າເວັບໄຊເຮົາຫັ້ນໄດ້ເນາະ. ໃນການລັອກອິນເຂົ້າເວັບໄຊຂອງເຮົາ ເຮົາກໍແມ່ນ localhost 8080 ນີ້ເຮົາກໍພິມໃສ່ ແລ້ວກໍຊິແມ່ນເຂົ້າມາໃນເວັບໄຊຂອງເຮົາເລີຍ. ໃນມື້ນີ້ເຮົາຈະມາຮຽນຮູ້ກ່ຽວກັບການ add page delete page ແລ້ວກໍ permalink ເນາະ. Permalink ມັນແມ່ນຫຍັງ? Add page delete page ເຮົາຈະມາຮຽນຮູ້ນຳກັນເນາະ. ກ່ອນອື່ນໝົດ ເຮົາເຂົ້າມາ add page ນີ້ກ່ອນ. ໃນການ add page delete page ນີ້ເນາະ ຄອມອາດຈະຊ້າຂຶ້ນມາໜ້ອຍໜຶ່ງ. Add page ນີ້ກໍເຂົ້າມາດ້ານເທິງນີ້ເລີຍ. Add page ເຮົາຢາກໃສ່ຊື່ວ່າຈັ່ງໃດ? ບາດນີ້ ມື້ນີ້ເຮົາຈະມາໃສ່ຊື່ວ່າ ເອົາ Frozen Food Frozen Product ອາຫານແຊ່ແຂງ. ມັນຈະມີ fish ມີຕິ່ມຊຳ Public ຫຼັງຈາກເຮົາສ້າງໄດ້ແລ້ວເນາະ ໄດ້ຟອນແລ້ວ ເຮົາກໍສາມາດໃສ່ Public ນີ້ໄດ້. ກົດ Public Run. ຫຼັງຈາກນີ້ເຮົາກໍສາມາດ Build Page ນີ້ ສາມາດມາເບິ່ງໄດ້ເລີຍວ່າເຮົາມາເປັນຈັ່ງໃດ. Frozen Food ເດ ເຮົາກໍເພີ່ມເຂົ້າມານີ້ແລ້ວເນາະ. ນີ້ກໍຄືການ Add Page ມີການ Add Page. ສຳລັບຕໍ່ໄປເຮົາຈະຮຽນຮູ້ກ່ຽວກັບການ Delete Page ເນາະ. Delete Page ເຮົາກໍເຂົ້າມາ Folder Page ຄືເກົ່າຫັ້ນເນາະ Page All Page ນີ້ ໃນການ Delete Page ເຮົາ ເມື່ອກີ້ເຮົາ Add Frozen Food ມາ ມັນບໍ່ຂຶ້ນເນາະ Fresh the Frozen Food ໝາຍຕິກ Trash ຕົວນີ້ ລຶບຖິ້ມເນາະ ມັນກໍຈະລຶບເຂົ້າໄປເລີຍ. ຫຼັງຈາກລຶບແລ້ວເນາະ ເຮົາມາເຂົ້າເບິ່ງ Trash ຕົວນີ້ ຢູ່ໃນຖັງຂີ້ເຫຍື້ອນີ້ ໝາຍຄວາມວ່າ ເພຈທີ່ເຮົາ delete ເລີຍ ມັນຈະເຂົ້າມາເກັບໄວ້ນີ້ກ່ອນເນາະ ມັນຈະບໍ່ delete ບາດດຽວ. ແລ້ວເຮົາ delete ມາ Frozen Food Sample Page ຫາກວ່າ delete all ນີ້ ມັນຈະເປັນ delete ໝົດເລີຍເນາະ delete permanent. ເຮົາຮູ້ຈັກ add page delete page ແລ້ວ ເຮົາມາຮູ້ permalink permalink ນັ້ນກໍຄືໝາຍຄວາມວ່າເຮັດໃຫ້ເພຈຂອງເຮົາໃຫ້ຈັດເປັນລະບົບ ແລ້ວກໍເບິ່ງຄືມືອາຊີບຫຼາຍຂຶ້ນເນາະ. ຢ່າງເຊັ່ນວ່າ ເຮົາຕ້ອງການຫຍັງໃຫ້ plain ນີ້ໝາຍຄວາມວ່າລຽງໄປເລີຍ ບໍ່ມີຫຍັງນະ ໄປຕາມອັກສອນໄປ. ຕົວນີ້ date time ຕາມມື້ທີ່ອັບເດດ month name ຕາມເດືອນ ຕາມ numeric ຕາມຕົວເລກເນາະ. Post name ເຮົາຂໍເລືອກເປັນ post name ເພື່ອໃຫ້ເພຈເຮົາມັນຈະງ່າຍເນາະ ແລ້ວກໍກົດ save. ຫຼັງຈາກທີ່ເຮົາກົດ save ແລ້ວນີ້ເນາະ ຢ່າງເຊັ່ນວ່າ post ເຮົາເບິ່ງຢ່າງເຊັ່ນວ່າຕົວນີ້ ຢ່າງເຮົາເຮັດເມື່ອກີ້ນີ້ Frozen Food ນີ້ເນາະ ມັນຈະເປັນນີ້ຂັ້ນລະຫວ່າງຕົວນີ້ ເຮັດໃຫ້ເບິ່ງສິນຄ້າເຮົາຄືມືອາຊີບຂຶ້ນມາ. ເພາະວ່າອັນນີ້ເຮົາອາດຈະລຶບໄປເນາະ ມັນຈະບໍ່ເຫັນຂຶ້ນມາເນາະ. ນີ້ກໍແມ່ນວິທີການໃນການ add ແລະກະການ delete ແລະກະການ permalink ເພຈເຮົາໃຫ້ມັນເບິ່ງຄືມືອາຊີບຂຶ້ນມາເນາະ. ນີ້ກໍແມ່ນຂັ້ນຕອນງ່າຍໆ ແລ້ວເຮົາຈະຮຽນຮູ້ໃນຂັ້ນຕອນຕ່າງໆ ໃນການນຳໃຊ້ເຄື່ອງມື ແລ້ວພົບກັນໃໝ່ໃນຄລິບຕໍ່ໄປ. ລາກ່ອນ.